ສະບາຍດີ ອີກກໍຄືດວງໜ້າ ຫຼືວ່າທາງດ້ານໜ້າຂອງເຄື່ອງຕັດຄາດໂອເຄ VC330 ໃນຂະໜາດ A3 ເນາະ ຫຼືວ່າເປັນຂະໜາດ A4 ກະໜ້າຕາແບບນີ້ຄືກັນ ມີປຸ່ມກົດແບບນີ້ຄືກັນ ຕ່າງແຕ່ວ່າຈະມີຄວາມກວ້າງນ້ອຍເຂົ້າເນາະ ຕົງກັບເຈ້ຍ A4 ເລີຍ. ໂຕນີ້ຈະເປັນເຄື່ອງຂອງ A3 ເນາະ. ດຽວຈະຂໍແນະນຳກ່ອນເນາະ ຢູ່ໃນເຄື່ອງຂອງເຮົາກໍຈະມີລັກສະນະຫົວໃບມີດເນາະ ໃບມີດເຮົາກໍສາມາດຖອດອອກປັບປ່ຽນໄດ້ໂດຍການເອົາມືເລື່ອນໄປທີ່ດ້ານຫຼັງເນາະ ສາມາດຖອດປັບປ່ຽນໄດ້. ໃບມີດກໍມີລັກສະນະແບບນີ້ ນ້ອຍໆແບບນີ້ເນາະ ກໍໃສ່ເຂົ້າໄປແບບນີ້ເລີຍ. ການປັບໃບມີດເນາະ ງ່າຍໆເລີຍ ການປັບໃບມີດກໍຄືໜຶ່ງມາເນາະ ໝູນຄືໝູນລິບສະຕິກແຫຼະ ຖ້າເຮົາໝູນຫຼາຍ ໃບມີດກໍຈະອອກມາຫຼາຍເນາະ. ໃຫ້ແທກເບິ່ງຕາມລັກສະນະຂອງການຕັດເນາະ ຄວນໃຫ້ໃບມີດເຮົາອອກມາໜ້ອຍໜຶ່ງກ່ອນເນາະ. ກໍຄືຖ້າວ່າເປັນແຜ່ນສະຕິກເກີ ຫຼືວ່າຈະເປັນແຜ່ນເຟລັກທີ່ເຮົາຈະໃຊ້ຕັດ ເຮົາຕ້ອງປັບໃບມີດອອກມາໜ້ອຍໜຶ່ງ ບໍ່ຄວນປັບອອກມາຫຼາຍກວ່າຄວາມໜາຂອງແຜ່ນເຮົາ. ຖ້າເຮົາປັບອອກມາຫຼາຍກວ່າ ມັນຈະເຮັດໃຫ້ແຜ່ນຂອງເຮົາ ເວລາຕັດໄປແລ້ວກະຂາດ ຫຼືວ່າຊອດທາງດ້ານລຸ່ມພຸ້ນເລີຍ ຊອດເຈ້ຍແຜ່ນທີສອງເລີຍ. ຄວນປັບອອກມາໜ້ອຍໜຶ່ງກ່ອນ ຫຼັງຈາກນັ້ນກໍເອົາເຂົ້າທີ່ເຄື່ອງຕັດ ງ່າຍໆດີເດ້ ເຮົາກໍຈະຫັນນັອດທຳມະດາເນາະ ຫັນກ່ຽວພໍຕຶງມືແລ້ວກໍແລ້ວ. ຈະມີປຸ່ມເທສເນາະ ປຸ່ມເທສ ດຽວຈຶ່ງຈະມາຂໍແນະນຳເນາະ ກ່ຽວກັບການປັບໃບມີດກໍມີປະມານນີ້ເນາະ. ຖ້າສົມມຸດວ່າເຮົາປັບໃບມີດໄປແລ້ວ ຕັດວັດຖຸ ລອງກົດປຸ່ມເທສເບິ່ງແລ້ວ ແຕ່ວ່າຕັດວັດຖຸໄປແລ້ວ ມີລັກສະນະບໍ່ຂາດເນາະ ເຮົາກໍມາເພີ່ມແຮງກົດໂດຍການກົດໄປທີ່ F ບວກ ເພີ່ມແຮງກົດ ກົດໄປທີ່ F ບວກເນາະ. ແລ້ວກໍເທສໃໝ່ ລອງຕັດເບິ່ງ ຄັນວັດຖຸເຮົາຍັງບໍ່ຂາດເທື່ອ ກໍເອົາໃບມີດອອກມາປັບຄືນໃໝ່ ກໍປະມານນີ້ເນາະ. ແຕ່ວ່າດຽວຈະມາຂໍແນະນຳກ່ອນ ກໍຄືຫຼັກໆແລ້ວທີ່ເຮົາເຫັນຢູ່ໃນນີ້ເນາະ ປຸ່ມຂອງເຄື່ອງຕັດຂອງເຮົາກໍມີຫຼາຍເນາະ ບາງຄົນອາດຈະງົງ ປຸ່ມໃດໃຊ້ໄວ້ເພື່ອຫຍັງເນາະ. ດຽວຈະຂໍຫຍັບພາບເຂົ້າໄປໃກ້ໆໜ້ອຍໜຶ່ງເນາະ. ເຈົ້າ ຫຼັງຈາກຫຍັບພາບເຂົ້າມາໃກ້ແລ້ວກໍມາຕໍ່ກັນເລີຍເນາະ. ຂໍອະນຸຍາດກົດເນາະ ປຸ່ມນີ້ກໍຄືເປັນປຸ່ມປິດເປີດເນາະ ຢູ່ໃນປຸ່ມດຽວກັນ. ຖ້າເຮົາກົດ ຍ່ານບາດໜຶ່ງກໍຄືເປີດ ຍ່ານອີກບາດໜຶ່ງກໍຄືມອດເນາະ. ກໍລະນີນີ້ເນາະ ເຮົາເປີດເນາະ ຢູ່ໃນທີ່ວ່າປັດຈຸບັນນີ້ທີ່ທ່ານເຫັນຢູ່ກໍຄືປຸ່ມໜຶ່ງຈະມີຢູ່ສອງສີເນາະ ຢູ່ໃນຫ້າປຸ່ມເນາະ ໜຶ່ງ ສອງ ສາມ ສີ່ ແລ້ວກໍປຸ່ມນີ້ເນາະ. ສີຂາວເນາະ ກໍຄືຈະເປັນ V ລົບ ກໍຄືຄວາມໄວເນາະ ຂອງການປັບຄວາມໄວ ເພາະວ່າເຄື່ອງເຮົາປັບຄວາມໄວໄດ້ເຈັດລະດັບເນາະ. ຖ້າເຮົາກົດ V ລົບ ຄວາມໄວກໍຈະລົດລົງ ລົດລົງຕາມເຈັດລະດັບ ຕາມລຳດັບຂອງຄວາມໄວເນາະ. ເຮົາຕ້ອງການໃຫ້ຄວາມໄວເພີ່ມຂຶ້ນ ເຮົາກໍກົດ ແລ້ວແຕ່ຕາມງານເນາະ ຕາມວຽກທີ່ວ່າເຮົາຈະໃຊ້ຕັດ ວ່າເຮົາຈະໃຊ້ຄວາມໄວເທົ່າໃດເນາະ ເຮົາກໍປັບໄປເລີຍເນາະ. ແລ້ວກໍມີປຸ່ມເອີ້ນວ່າເປັນແຮງກົດ ຫຼືວ່ານ້ຳໜັກຂອງຫົວໃບມີດທີ່ວ່າກົດລົງເວລາທີ່ວ່າເຮົາຕັດເນາະ ເຮົາສາມາດເພີ່ມໄດ້ ກໍຄືທີ່ວ່າໄດ້ແນະນຳໄປເມື່ອກີ້ນີ້ເນາະ. ກໍຄືຖ້າວ່າງານຂອງເຮົາກົດເທສເບິ່ງແລ້ວ ມັນປາດໄປແລ້ວ ແຕ່ວ່າມັນບໍ່ຂາດ ເຮົາກໍຕ້ອງໄດ້ມາເພີ່ມແຮງກົດຂຶ້ນເນາະ ເພີ່ມຂຶ້ນຕາມເທື່ອລະຂັ້ນເນາະ ແລ້ວກໍກົດເທສໄປເທື່ອລະຂັ້ນ. ແລ້ວກໍຍັງມາມີເປັນປຸ່ມແຄນເຊິລເນາະ ເວລາເຮົາຕັດສະຕິກເກີ ຫຼືວ່າຕັດແຜ່ນເຟລັກຂອງເຮົາໄປ ແຕ່ວ່າຕັດໄປແລ້ວມັນເອີ້ນວ່າຫຼົງຊະເນາະ ເປັນງານທີ່ເຮົາບໍ່ຕ້ອງການແລ້ວ ເຮົາໄປຫຼົງຕັດ ເຮົາກໍສາມາດກົດແຄນເຊິລໄດ້ເລີຍ. ກົດແຄນເຊິລປຶບ ກໍຄືຖ້າເຮົາກົດແຄນເຊິລປຶບ ມັນຈະໄປລຶບໄຟລ໌ເນາະ ໄປລຶບໄຟລ໌ຢູ່ທາງຄອມພິວເຕີເຮົາເລີຍ. ຕົວຢ່າງກໍຄືຖ້າເຮົາໄປສັ່ງປຣິ້ນເອກະສານ ມັນຈະມີງານຄ້າງຢູ່ເນາະ ງານຄ້າງຢູ່ ເອີ້ນວ່າຄ້າງຢູ່ໄດເວີຂອງມັນເນາະ. ເວລາເຮົາກົດແຄນເຊິລໄປຈັ່ງຊີ້ ມັນຈະໄປລຶບຢູ່ໄດເວີໃຫ້ເຮົາເລີຍ ຈະບໍ່ມີງານຫຍັງຄ້າງເລີຍເນາະ. ນີ້ກໍຄືສະດວກ. ຕໍ່ມາກໍເປັນປຸ່ມເອີ້ນວ່າເປັນສະຕາດເນາະ ສະຕາດ ແລ້ວກໍມີພັດ. ຕົວຢ່າງຄືເມື່ອກີ້ນີ້ອາດຈະເປັນເວລາທີ່ວ່າໄຟມອດເນາະ ຈະເປັນຄຳສັ່ງຂອງສີຂາວເນາະ ທີ່ວ່າເຮົາເຫັນຢູ່ ເວລາເຮົາເປີດໄຟ ຈະເປັນຄຳສັ່ງຂອງສີຟ້າແບບເລີຍເນາະ. ມີປຸ່ມເທສ ປຸ່ມອອນລາຍ ມີເລື່ອນເຈ້ຍ ເລື່ອນອອກເລື່ອນເຂົ້າໄດ້ເລີຍເນາະ. ເຮົາກົດ ກໍຈະເປັນລັກສະນະເລື່ອນອອກເລື່ອນເຂົ້າໄດ້. ແລ້ວ ລ້ວກໍປຸ່ມເທສ ປຸ່ມເທສກໍໝາຍເຖິງເວລາທີ່ວ່າເຮົາເອົາເຈ້ຍເຂົ້າໄປແລ້ວເນາະ ເຮົາຢາກທົດສອບໃບມີດຂອງເຮົາວ່າ ແຜ່ນສະຕິກເກີໂຕນີ້ເນາະ ໃບມີດຂອງເຮົາທີ່ປັດອອກມານີ້ ມັນຕັດສະຕິກເກີເຮົາຂາດບໍ່ເນາະ. ເຮົາກົດໃຫ້ໄຟແດງນີ້ຂຶ້ນ ແລ້ວເຮົາກໍມາກົດປຸ່ມເທສ ເຄື່ອງກໍຈະເທສເປັນລັກສະນະຮູບດາວໃຫ້ເຮົາເບິ່ງເນາະ. ຫຼັງຈາກແລ້ວໆ ເຮົາກໍດຶງວັດຖຸຂອງເຮົາອອກມາ ມາລອກເບິ່ງວ່າມັນຂາດຫຼືບໍ່ເນາະ. ແລ້ວກໍປຸ່ມອອນລາຍ ປຸ່ມອອນລາຍຈະໃຊ້ໄວ້ສຳລັບເວລາທີ່ວ່າເຮົາຕ້ອງການໄດ້ຄັດເນາະ. ດຽວກົດໄຟແດງຂຶ້ນ ກໍຈະໃຊ້ປຸ່ມອອນລາຍ ກໍຈະມີເຊັນເຊີຢູ່ທາງດ້ານລຸ່ມເນາະ ມີເຊັນເຊີເປັນໄຟແດງອອກ ລອງສັງເກດເບິ່ງເນາະ ຈະເປັນໄຟແດງອອກທີ່ເຮົາເຫັນນ້ອຍໆເນາະ ເນາະ ລັກສະນະໄຟແດງ ໄຟແດງອອກເນາະ. ໄຟສີແດງຈະມີຢູ່ສອງແບບ ທຸກເທື່ອທີ່ເຮົາຈະເຮັດໄດຄັດເນາະ ເຮົາຕ້ອງເຮັດຢູ່ໃນເຈ້ຍ A3 ເລີຍກໍໄດ້ ຖ້າມີເນາະ ມີຕິ້ນເປັນ A3 ຫຼືວ່າຈະເຮັດເປັນຢູ່ໃນເຈ້ຍ A4 ກໍໄດ້ ແຕ່ວ່າຕ້ອງເອົາເຈ້ຍ A4 ໃຫ້ເປັນໃນແນວລວງຂວາງ ຫຼືວ່າລວງນອນເນາະ ມັນຈະກັບກາຍເປັນລວງກວ້າງຂອງເຈ້ຍ A3 ເນາະ. ຫຼັງຈາກທີ່ເຮົາແລ້ວແລ້ວ ເຮົາກໍມາກົດປຸ່ມເກົ່າເຮົານີ້ເລີຍ ປຸ່ມອອນລາຍ ກົດຄ້າງໄວ້ ເຄື່ອງກໍຈະຢຸດ ຫຼັງຈາກນັ້ນກໍສັ່ງຕັດໄດ້. ກະກ່ຽວກັບການແນະນຳປຸ່ມກົດເນາະ ກໍໝົດພຽງເທົ່ານີ້ເນາະ. ຢ່າລືມເນາະ ເຄື່ອງຂອງເຮົາມີທັງຫົວໃບມີດເນາະໃຫ້ໄປ ແລ້ວກໍຍັງມີຫົວບິກແຖມໃຫ້ເນາະ ແຖມເພື່ອວ່າໃຫ້ເຮົາໄປອອກແບບ ເວລາທີ່ວ່າລູກຄ້າມາສັ່ງເນາະ ສັ່ງວ່າໃຫ້ເຮົາເຮັດເປັນເສື້ອກິລາ ແລ້ວມີຊື່ໃນຟອນ ຟອນແບບທີ່ເຂົາເຈົ້າຕ້ອງການຫັ້ນແຫຼະເນາະ ຟອນງາມໆ ເຮົາກໍສາມາດເອົາຫົວບິກເຂົ້າໄປແທນຫົວໃບມີດ ແລ້ວກໍເອົາເຈ້ຍເຂົ້າໄປເນາະ ໃຫ້ເຄື່ອງເຮົາວາດພາບ ໃຫ້ເຄື່ອງເຮົາແຕ້ມອອກມາໃຫ້ເບິ່ງກ່ອນ ວ່າຕ້ອງການຂະໜາດສ່ຳໃດເນາະ ອອກມາແບບນີ້ ມັນຈະໄດ້ຕາມທີ່ລູກຄ້າຕ້ອງການຫຼືບໍ່ນະເນາະ. ກໍໝົດພຽງເທົ່ານີ້ເນາະ ກ່ຽວກັບການແນະນຳການນຳໃຊ້ປຸ່ມກົດຂອງເຄື່ອງຕັດຂອງເຮົາເນາະ ມີທັງຫົວບິກ ແລ້ວກໍມີທັງຫົວໃບມີດເນາະ. ຂໍຂອບໃຈຫຼາຍສຳລັບທຸກໆທ່ານທີ່ວ່າໃຫ້ກຽດຕິດຕາມຊົມເນາະ ຂໍຂອບໃຈ.